ຄົນກັນເລີຍ. ຄົນເລີຍ ຄົນເລີຍ. ເອະ ຂາດຫຍັງບໍ່ນໍ? ອຸ້ຍ ລືມ ຂໍໂທດເດີ. ກໍເຮັດໃຫ້ອາຫານແຊບຂຶ້ນ. ແມ່ນ. ນີ້ເລີຍ ຕ້ອງເປັນຫົວກາຖ້ວຍແດງ. ເອົາໜ້ອຍໜຶ່ງ ໜ້ອຍໜຶ່ງດູ. ທ່ານຜູ້ໂດຍສານເຊີນຊາບ ຂໍເຊີນທ່ານຜູ້ໂດຍສານທີ່ຈະອອກເດີນທາງໄປຍັງ ກະລຸນາອອກເດີນທາງດ່ວນໄດ້ທີ່ປະຕູທາງອອກໝາຍເລກ 2. ສະບາຍດີ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການແຊບຕິດດາວ ນົວຕິດໃຈ ກັບແປ້ງນົວກາຖ້ວຍແດງ ອາຍິໂນໂມໂຕະ ທີ່ພວກເຮົາຈະພາທຸກຄົນມາສຳຜັດກັບຄວາມຄົບລົດ ຄວາມແຊບ ຄວາມນົວຂອງອາຫານລາວ. ແມ່ນແລ້ວເນາະ ກັບພວກເຮົາສອງສາວ ພິທີກອນທີ່ງາມທີ່ສຸດໃນໂລກນັ້ນເອງເນາະ ຂ້າພະເຈົ້າເນາະ ໂອເຣລີເນຍ ແລະ ອາມີນັກເລງລາວແປ້ງນົວ. ແນ່ນອນ ມື້ນີ້ເນາະ ເຮົາບໍ່ໄດ້ມາສອງຄົນອີກແລ້ວ ເອື້ອຍມີ ເຮົາມາຈັກຄົນ? ເຮົາມາອີກໜຶ່ງ ເປັນແຂກຮັບເຊີນສຸດພິເສດ ຍັງບໍ່ທັນໄດ້ມາ. ເຊິ່ງວ່າເພິ່ນເປັນອິນຟລູເອນເຊີສາວ ທີ່ວ່າເຮັດຄອນເທັນກ່ຽວກັບໄລຟ໌ສະໄຕລ໌ ແລ້ວກໍຣີວິວສິນຄ້າແບບຫຼາກຫຼາຍແຮງ. ແມ່ນຫວາ? ແມ່ນແລ້ວ ແລະເພິ່ນມີ ເອີ້ນວ່າເປັນແຮຊແທັກປະຈຳໂຕ ນັ້ນກໍຄື ຄົນງາມເລືອກແຕ່ແນວງາມໆ. ໂອ້ໂຫ ສະແດງວ່າເຫັນເພິ່ນນີ້ຕ້ອງຄິດເຖິງຄວາມງາມຂຶ້ນມາທັນທີແມ່ນບໍ່? ແມ່ນແລ້ວ. ເພື່ອບໍ່ເປັນການເສຍເວລາເນາະ ຂໍສຽງຕົບມືດັງໆຕ້ອນຮັບເອື້ອຍກອບກູ້. ວ້າວ. ສະບາຍດີ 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 ສະບາຍດີທຸກຄົນ ສະບາຍດີ ສະບາຍດີ. ເດັດບໍ່ ງາມແທ້ບໍ່ລະ? ງາມແທ້ ຈະລິດຈະກ້ານີ້ຂໍບອກເລີຍວ່າເລີດນາງງາມສຸດໆເລີຍ. ຂອບໃຈ ຂອບໃຈຫຼາຍໆ. ລົບກວນຕະກຸ້ງເນາະ ແນະນຳຕົວກັບທ່ານຜູ້ຊົມອີກຄັ້ງໜຶ່ງ. ເຈົ້າ. ສະບາຍດີ ຂ້າພະເຈົ້າ ກອບກຸ້ງເດີ ເປັນຄອນເທັນຄຣີເອເຕີ ຣີວິວເວີ ຄອມເມີຊຽວຕ່າງໆ ບໍ່ວ່າຈະເປັນສິນຄ້າ ແລະ ໄລຟ໌ສະໄຕລ໌. ໂອ້ ຄົບທຸກຢ່າງເລີຍ. ຄົບຈົບໃນນີ້ເລີຍ. ແມ່ນແລ້ວ. ທັງຄວາມງາມ ຄວາມຮູ້ ແລະ ຄວາມສາມາດຕ່າງໆ. ໂອ້ຍ ເຈົ້າ ຢ່າຍ້ອງຫຼາຍ ກຳລັງລອຍລະ. ກຸ້ງ ໄດ້ຍິນຂ່າວວ່າກຸ້ງນີ້ສາມາດເອີ້ນວ່າເປັນຫຍັງເກາະ ຄອລເຊັນເຕີໄດ້ຫວາ ແບບຄ້າຍໆແບບ ແມ່ນ ອະດີດ ອະດີດແອພອດໄດ້. ເວົ້າແອພອດເພິ່ນວ່າ ລອງເວົ້າລອງດູ. ເອົາໜ້ອຍໜຶ່ງ ໜ້ອຍໜຶ່ງດູ. ທ່ານຜູ້ໂດຍສານເຊີນຊາບ ຂໍເຊີນທ່ານຜູ້ໂດຍສານທີ່ຈະອອກເດີນທາງໄປຍັງ ກະລຸນາອອກເດີນທາງດ່ວນໄດ້ທີ່ປະຕູທາງອອກໝາຍເລກ 2. ຄິດວ່າຕົວເອງຢູ່ແອພອດເລີຍເດ້ນີ້ເມື່ອກີ້. ຄືຢູ່ຈະແບບ ສຽງຄື ອະດີດດາລາສາວ ອະດີດດາລາສາວ. ແລ້ວກຸ້ງມາຖາມແດ່ ປັດຈຸບັນນີ້ກຸ້ງມີຜົນງານ ຫຼືວ່າໄດ້ເຮັດຫຍັງແດ່ແລ້ວໃນປັດຈຸບັນນີ້? ປັດຈຸບັນນີ້ຫຼັກໆກໍຄືຫັນມາເປັນຄອນເທັນຄຣີເອເຕີເຕັມໂຕເນາະ ແລ້ວກໍບໍ່ວ່າຈະເປັນຣີວິວສິນຄ້າ ແລ້ວກໍຣີວິວໄລຟ໌ສະໄຕລ໌ຂອງຕົວເອງ ແລ້ວກໍໝູ່ເພື່ອນຕ່າງໆ ແຕ່ວ່າແຕ່ລະມື້ເຮົາເຮັດຫຍັງແດ່ໃຫ້ເໝາະສົມກັບເຈນຂອງເຮົານີ້ແຫຼະ. ເຊິ່ງວ່າເຈນເຮົາກໍຄືເຈນ Z. ເອົາປ້າວ່າ ກ່ອນທີ່ເຮົາຈະໄປເຮັດອາຫານ ຕ້ອງຖາມກອບກຸ້ງກ່ອນວ່າ ແມ່ນອີ່ຫຍັງທີ່ເຮັດໃຫ້ອາຫານລາວເຮົານີ້ມີເອກະລັກ? ສຳລັບກອບກຸ້ງເອງ ອາຫານລາວເປັນເອກະລັກແມ່ນເຮົາກິນຕັ້ງແຕ່ນ້ອຍເນາະ ແຕ່ວ່າສິ່ງທີ່ມັນເປັນເອກະລັກແທ້ໆກໍຄືວ່າຈະເປັນລົດຊາດ. ອາຫານລາວນີ້ກໍຄືແນມເປັນເຫັນລົດຊາດ ແນມໜ້າອາຫານນີ້ເຫັນລົດຊາດທັນທີເລີຍ. ໂອ້ໂຫ ລົດຊາດທີ່ກົມກ່ອມນົວ ກໍຄືຖ້າສົມມຸດວ່າເຜັດ ກໍຄືຕ້ອງມີໝາກເຜັດຫຍອງໃສ່ ອີ່ຫຍັງຊີ້ນະ ມັນຕອບໂຈດເລີຍ. ອັນນີ້ແຫຼະຄືເປັນເອກະລັກຂອງອາຫານລາວທີ່ກອບກຸ້ງມັກ. ໂອ້ຍ ບັນຍາຍອອກມາໄດ້ເຫັນພາບເລີຍ. ຕອນນີ້ເຮົາໄປເຮັດຂອງກິນກ່ອນປະ? ຢ່າຟ້າວ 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 ກ່ອນທີ່ເຮົາຈະໄປເຮັດອາຫານນັ້ນເນາະ ໂອເລຂໍແຈ້ງກິດຈະກຳດີໆໃຫ້ກັບທ່ານຜູ້ຊົມໄດ້ຮັບຮູ້ກັນກ່ອນ. ສຳລັບໃຜທີ່ວ່າຢາກຈະໄດ້ຂອງລາງວັນຈາກທາງລາຍການຂອງພວກເຮົາເດີ ສຳລັບຂອງລາງວັນນັ້ນກໍຄືເປັນກິຟເຊັດງາມໆເນາະ ເປັນກິຟເຊັດລິມິເຕັດອີດິຊັນຈາກທາງອາຍິໂນໂມໂຕະນັ້ນເອງ ແລະ ລາງວັນທີສອງກໍຄືເປັນໝໍ້ຊີ້ນງາມໆເນາະ ຈາກທາງລາຍການຂອງພວກເຮົາເນາະ ມີສະເພາະໃນລາຍການຂອງພວກເຮົາເທົ່ານັ້ນເດີ. ກະຕິກາງ່າຍໆເລີຍເນາະ ພຽງແຕ່ກົດໄລກົດແຊຄລິບວິດີໂອນີ້ ພ້ອມຕິດແຮຊແທັກແຊບຕິດດາວ ນົວຕິດໃຈ ແລ້ວແຄບເຈີໜ້າຈໍ ນຳມາຄອມເມັນໃຕ້ຄລິບວິດີໂອນີ້ ພ້ອມກັບບອກມາວ່າ ທ່ານນັ້ນມັກເມນູອາຫານລາວເມນູໃດ. ພຽງເທົ່ານີ້ທ່ານກໍຈະມີສິດລຸ້ນຮັບຂອງລາງວັນຈາກທາງລາຍການຂອງພວກເຮົາ. ເປັນແທ້ເນາະ ສຳລັບຄົນທີ່ວ່າໄດ້ຂອງລາງວັນນະ. ເອົາເປັນວ່າຕອນນີ້ເຮົາໄປເຮັດອາຫານກັນເລີຍ. ໄປເລີຍ. ຊ່ວງເມນູຄົບລົດຂອງພວກເຮົາໃນມື້ນີ້ຂໍນຳສະເໜີ ໝົກໜໍ່ໄມ້ໃສ່ໝູສາມຊັ້ນ. ວ້າວ ແລະ ວັດຖຸດິບຂອງພວກເຮົາໃນມື້ນີ້ກໍມີນີ້ເລີຍ ນ້ຳຢານາງ, ເຂົ້າເບືອ, ນ້ຳປາແດກ, ນ້ຳປາ, ເກືອ, ຊີ້ນໝູສາມຊັ້ນ ແລະກະໜໍ່ໄມ້ ເຊິ່ງວ່າທີມງານເຮົາໄດ້ທຳການຕົ້ມສຸກເປັນທີ່ຮຽບຮ້ອຍແລ້ວນັ້ນເອງ. ເຈົ້າ ແລ້ວກໍຍັງມີນີ້ເລີຍ ບັກເຜັດດິບ, ຫອມຫົວແດງ ແລ້ວກໍມີນີ້ ຜັກຂະແຍງເນາະ ແລ້ວກໍມີນີ້ເດ້ ຂາດບໍ່ໄດ້ເດ້ນີ້ນະ ຕ້ອງໄດ້ຫໍ່ເນາະ ກໍຄືໃບຕອງ ຫຼືວ່າໃບຕອງນັ້ນເອງ ແລະທີ່ຂາດບໍ່ໄດ້ກໍຄື ແປ້ງນົວກາຖ້ວຍແດງ ແຊບຄົບລົດ ນົວທັນໃຈ ມີຄຸນນະພາບເພື່ອທຸກຄົນໃນຄອບຄົວ. ວ້າວ. ເອົາລະ ຕອນນີ້ເຮົາໄປເຮັດອາຫານກັນເລີຍ. ໄປເລີຍ. ມາ ດຽວເຮົາມາເລີ່ມແບ່ງໜ້າທີ່ກັນເລີຍດີກວ່າ. ດຽວເລຈະຂໍອະນຸຍາດຊອຍຊີ້ນໝູເດີ. ນີ້ເຂົາຊິເຮັດອັນນີ້. ດຽວຈະຂໍ ເຂົາຊິຊອຍຫອມຫົວແດງ. ໄດ້ ອັນນີ້ຕຳເດີ. ຄັນນັ້ນໃຫ້ຕຳຈ້າ. ເດ ກໍເປັນຄົນຕຳເນາະ. ປົກກະຕິຢູ່ເຮືອນນີ້ ກໍກຸ້ງກໍເຮັດກິນຢູ່ຫວາ? ກໍເຮັດກິນ ສ່ວນຫຼາຍກໍຈະເຮັດອາຫານລາວຫຍັງຊີ້ແຫຼະ ເພື່ອແບບວ່າ ເພາະວ່າທັງພໍ່ແມ່ກິນໄດ້ເດ ແລ້ວເຮົາກໍກິນແບບຄົນມາກິນອາຫານລາວນຳ. ຕຽມຕົວເປັນແມ່ສີເຮືອນວ່າໄດ້ຈັ່ງໃດ? ມາໃນຄວາມກຽມພ້ອມເນາະ ແມ່ນແລ້ວ ຄວາມແບບມາເຂົ້າມາຫຍັງມານຳໄດ້ນີ້. ດຽວເຮົາຂໍຫອມແດງຈັກໜ້ອຍໜຶ່ງກ່ອນຈ້າ. ມີຫອມແດງມາໃສ່ເລີຍ. ໂອເຄ ເລີ່ມຕຳເລີຍ. ຂໍອະນຸຍາດເດີ ຕຳເລີຍ ຕຳແບບ ເຮົາແບບຕຳໄປໃສ່ອິນເນີບໍ່ ອິນເນີແບບບ້ານແບບອິນເຕີ ແມ່ນ ມາດ້ານອິນເຕີເລີຍ ມາອິນເຕີ. ໄດ້ເລີຍ ໄດ້ເລີຍ ໄດ້ເລີຍ. ອຸ້ຍ ມາ ເຂົ້າມາເຂົ້າຄອນພວກເພິ່ນ ເພາະວ່າມັນຮູ້ສຶກວ່າມັນເອັນຈອຍ ເພາະວ່າຫຍັງແບບ ຄືເຮົາເມົາມອຍກັນນະ ມັນເຮັດໃຫ້ອາຫານມັນແຊບຂຶ້ນນຳໃດ. ແມ່ນ ນີ້ແຫຼະເພິ່ນຈະບອກວ່າເວລາເຮັດກິນນະ ໃຫ້ໃສ່ຫຍັງຈັ່ງແຊບ ໃສ່ໃຈ ໃສ່ໃຈໝາຍເຖິງວ່າເຮົານີ້ຕັ້ງໃຈເຮັດ ແລ້ວກໍແບບວ່າ ແມ່ນ ຄົນເຮັດອາລົມດີໄປແລ້ວ ມັນກໍອອກມາດີ. ແລ້ວທຸກຄົນຮູ້ບໍ່ວ່າມັນມີເມນູໜຶ່ງທີ່ວ່າວັດຖຸດິບຄ້າຍໆກັນເລີຍ ແລ້ວກໍວິທີການເຮັດກໍຄ້າຍໆກັນ ນັ້ນກໍຄືເມນູຊຸບໜໍ່ໄມ້ ຫຼືວ່າເມນູຂົ້ວໜໍ່ໄມ້. ມັນຕ່າງກັນຈັ່ງໃດ? ມັນຕ່າງກັນແຕ່ວ່າເມນູຂອງເຮົາໃນມື້ນີ້ ເຮົາຈະນຳໃບຕອງນັ້ນມາຫໍ່ແລ້ວໜຶ້ງ ຈະໄດ້ຄວາມຫອມຈາກໃບຕອງພ້ອມ. ຕົວນີ້ກໍຄືມັນຈະແຕກຕ່າງເລີຍ. ທີ່ມາຂອງຄຳວ່າໝົກ. ແມ່ນແລ້ວ ເປັນທີ່ມາຂອງຄຳວ່າໝົກນັ້ນເອງ. ຕອນນີ້ສ່ວນປະສົມຂອງເຮົາທຸກສິ່ງທຸກຢ່າງຖືວ່າກຽມແລ້ວໝົດແລ້ວເນາະນີ້ເນາະ. ເຮົາໄປປຸງກັນເລີຍບໍ່? ໄປປຸງແລ້ວກຽມຕົວຫໍ່ເລີຍ. ແມ່ນແລ້ວ ປຸງເລີຍ ປຸງເລີຍ ໄປກັນເລີຍ. ຕອນນີ້ພວກເຮົາກໍກຽມວັດຖຸດິບທຸກຢ່າງຮຽບຮ້ອຍໝົດແລ້ວ ເຮົາຈະມາເອົາສ່ວນປະສົມທຸກຢ່າງເຂົ້າກັນເລີຍ. ໂອເຄ ໂດຍເລີ່ມຈາກ ເລີ່ມຕົ້ນຈາກຊີ້ນເລີຍເນາະ. ຢຸດ ເລີ່ມຈາກໜໍ່ໄມ້ຈ້າ. ໂອເຄ ເພາະວ່າມື້ນີ້ພະເອກແມ່ນໝົກໜໍ່ໄມ້. ສົມພໍຊິໄດ້ບວກເປັນໝູ່ເນາະ. ດຽວຂອງພວກເຮົາຂໍອະນຸຍາດເອົາໜໍ່ໄມ້ລົງຈັກເທື່ອລະໜ້ອຍກ່ອນເນາະ ເພາະວ່າເຮົາຈັ່ງຊິໄດ້ກະໄດ້. ໂອເຄ ອຸ້ຍ ຕົ້ມຮ້ອນເວີ. ຕໍ່ໄປຈະເປັນຂອງນາງເອກ ກໍເປັນໜັງໝູ ຊີ້ນໝູ. ແມ່ນແລ້ວ. ຂອງນາງມືລົງເລີຍເນາະ. ແລ້ວກໍເຮັດໃຫ້ເອື້ອຍມີເອົາຜັກຂະແຍງລົງ. ເຈົ້າ ໃຫ້ອັນໂອເລລົງ. ໂອເຄ ແມ່ນ ໂອເຄ. ຫອມແລ້ວນີ້ ໂອ້ຍ ກິ່ນ ຂະແຍງນີ້ຄັນໃສ່ຫຼາຍແຮງຫອມຫຼາຍ. ແມ່ນ ໃຜມັກກິນສະໝຸນໄພກໍເສີບໄປໂລດ. ໂອເຄ ແລະສິ່ງທີ່ເຮົາຕຳມາເມື່ອກີ້ນີ້ ໂອເຄ ຂໍອະນຸຍາດເອົາລົງເນາະ. ນີ້ເປັນເຂົ້າເບືອ ແລ້ວກະຫອມແດງ ໝາກເຜັດຕ່າງໆ. ແມ່ນແລ້ວ ລົງໄປເລີຍ. ຂໍອະນຸຍາດໂຄເລກັນກ່ອນ ເພື່ອໃຫ້ມັນສະຫງົບໜ້ອຍໜຶ່ງ. ໂອເຄ ມັນຫຍຸບໆໜ້ອຍໜຶ່ງ ແລ້ວເຮົາຈັ່ງຊິໄດ້ປຸງລົດຕໍ່ໄປໄດ້. ໂອເຄ ດຽວຊັ້ນຂໍປຸງລົດໜ້ອຍໆໜຶ່ງ ຢ່າງລະໜ້ອຍກ່ອນ. ເກືອແບບຍິບໆ. ເກືອແບບແກງໆ ຕໍ່ໄປກໍຈະເປັນນ້ຳປາແບບແກງໆ ແລ້ວກໍຄືສິ່ງທີ່ບົ່ງບອກຂອງຄວາມເປັນລາວນັ້ນກໍຄືປາແດກ. ປາແດກນັ້ນເອງ. ອັນນີ້ແມ່ນຕົ້ມສຸກຮຽບຮ້ອຍແລ້ວ ກໍຄົງຫາກໍຕົ້ມມື້ເຊົ້ານີ້. ເອົາເລີຍ. ແມ່ນ ແລ້ວກະອັນນີ້ກໍທີ່ຂາດບໍ່ໄດ້ທີ່ຈະເປັນເພີ່ມລົດຊາດຂອງມັນ ນັ້ນກໍຄື ນ້ຳໃບຢານາງ. ນ້ຳຢານາງ. ຖືກຕ້ອງ ອັນນີ້ຕ້ອງໄດ້ໃສ່ຂຶ້ນໜ້ອຍໜຶ່ງ ເພາະ ນ້ຳນາງເອກ. ແມ່ນແລ້ວເນາະ. ຄົນກັນເລີຍ. ຄົນເລີຍ ຄົນເລີຍ. ເອະ ຂາດຫຍັງບໍ່ເນາະ? ໂອ້ຍ ລືມ ຂໍໂທດເດີ. ກໍເຮັດໃຫ້ອາຫານແຊບຂຶ້ນ. ແມ່ນ. ນີ້ເລີຍ ຕ້ອງເປັນນົວກາຖ້ວຍແດງ ແຊບຄົບລົດ ນົວທັນໃຈ ມີຄຸນນະພາບເພື່ອທຸກຄົນໃນຄອບຄົວ. ນີ້ ໃສ່ລົງໄປເລີຍ. ແຮງໃສ່ຫຼາຍແຮງແຊບຫຼາຍ. ໂຄເລ ໂຄເລ ດ່ວນເລີຍບາດນີ້. ເລີຍ. ເອື້ອຍກຸ້ງຮູ້ບໍ່ວ່າເວລາທີ່ເຮົາແຕ່ງກິນນີ້ນະ ຖ້າເຮົາໃສ່ພວກເຄື່ອງປຸງປະເພດເກືອ ນ້ຳປາ ຫຼືວ່າຊີອິ້ວຕ່າງໆພວກນີ້ນະ ນອກຈາກທີ່ວ່າມັນຈະເຮັດໃຫ້ເຄັມແລ້ວນີ້ນະ ມັນຍັງເຮັດໃຫ້ເຮົາຄໍແຫ້ງອີກເດ້ ຮູ້ບໍ່? ຫາກໍຮູ້ເດ້ນີ້. ສົມພໍວ່າກິນແຕ່ລະເທື່ອຫັ້ນນະ ຄືແບບຢາກກິນນ້ຳແທ້. ໂອ້ ອັນນີ້ຄືທີ່ມາວ່າເຮົາກິນໂຊດຽມຫຼາຍເກີນໄປແມ່ນບໍ່? ແລະນີ້ກໍຄືເປັນເກັດຄວາມຮູ້ເລີຍເນາະ. ສຳລັບແປ້ງນົວນະ ສາມາດໃຊ້ຕົວແທນເກືອໄດ້ເລີຍ ໂດຍທີ່ໂຊດຽມຕ່ຳກວ່າເກືອຫຼາຍແຮງ. ຄືຕົວຢ່າງເຊັ່ນເມນູນີ້ເນາະ ເຮົາໃຊ້ແຕ່ແປ້ງນົວກາຖ້ວຍແດງຢ່າງດຽວເລີຍ ແລະໄປຫຼຸດເຄື່ອງປຸງອື່ນໆ ກໍເປັນການຫຼຸດໂຊດຽມໄດ້ແລ້ວເນາະ ແຕ່ຍັງໄດ້ລົດຊາດທີ່ວ່າແຊບຄົບລົດ ແລະກໍປອດໄພ ແລະກໍຄໍບໍ່ແຫ້ງອີກຈ້າ. ແມ່ ສົມກັບສະໂລແກນເລີຍວ່າແປ້ງນົວກາຖ້ວຍແດງແຊບຄົບລົດ ນົວທັນໃຈ ມີຄຸນນະພາບເພື່ອທຸກຄົນໃນຄອບຄົວ. ເຮົາມາເລີ່ມຫໍ່ກັນເລີຍ ເຮົາມາເລີ່ມຫໍ່ກັນເລີຍ. ໃຜຊິຫໍ່ງາມເນາະ? ອັນນີ້ໄດ້ຫໍ່ງາມ ໄດ້ຫໍ່ງາມ. ເຮົາມາເບິ່ງກັນວ່າຜູ້ໃດຈະຫໍ່ງາມທີ່ສຸດ. ໂອເຄ ໂອເຄ. ເຮົາຈະມາຫໍ່ແບບນ້ຳມັນຝຣັ່ງເນາະ ເພາະວ່າທີ່ຂອງຝຣັ່ງມີຫຼາຍທີ່. ປຶ້ງ ວ້າວ. ທ່ານຜູ້ຊົມຕັດສິນຊ່ອຍແດ່ວ່າຂອງໃຜງາມກວ່າກັນ. ໂອ້ຍ ຂອງເລ່ເນາະງາມສຸດ. ກໍຕ້ອງຂອງກຸ້ງລະ ຂອງເຮົາແຫຼະ. ໂອເຄ ໂອເຄ ໄປທຸກຄົນ. ໂອເຄ ແລ້ວຕອນນີ້ເນາະ ກໍຖືໄດ້ວ່າເຮົາຫໍ່ຮຽບຮ້ອຍແລ້ວ. ດຽວຂັ້ນຕອນຕໍ່ໄປເນາະ ເຮົາຈະທຳການໄປໜຶ້ງ ແລ້ວກໍກຽມຈັດຈານກັນເລີຍ. ແຕ່ວ່າຂໍບອກຄວາມຮູ້ອີກໜ້ອຍໜຶ່ງເນາະ ເວລາເບິ່ງໝົກນີ້ ເຮົາຈະຕ້ອງເບິ່ງແບບໃດເນາະ. ໃຫ້ທຸກຄົນເນາະ ເປີດຝາໝໍ້ຂຶ້ນ ແລ້ວສັງເກດເບິ່ງສີຂອງໃບຕອງດີໆ. ຖ້າວ່າສີຂອງໃບຕອງມີການປ່ຽນສີທີ່ແບບວ່າເລີ່ມອອກຂຽວແກ່ໆ ອອກຂຽວໆເຫຼືອງໆໜ້ອຍໜຶ່ງ ແປວ່າໝົກຂອງເຮົານັ້ນໃກ້ຈະສຸກແລ້ວນັ້ນເອງ. ໃຫ້ສັງເກດເບິ່ງສີໃບຕອງເນາະ. ເອົາໄປໜຶ້ງກັນເລີຍ ແລ້ວກຽມຈັດຈານກັນເລີຍ. ເຢ້. ແລະຕອນນີ້ເນາະ ໝົກຂອງພວກເຮົາກໍຢູ່ໃນໝໍ້ເປັນທີ່ຮຽບຮ້ອຍແລ້ວ ໃນຂະນະທີ່ວ່າເຮົາລໍຖ້າໃຫ້ໝົກຂອງເຮົານັ້ນສຸກແລ້ວ ດຽວເຮົາຂໍມາໂອ້ລົມກັບເອື້ອຍກອກຸ້ງກັນກ່ອນ ໄດ້ເລີຍ ວ່າເມນູອາຫານລາວເມນູໃດທີ່ວ່າເປັນເມນູໃນຄວາມຊົງຈຳຂອງເອື້ອຍກອກຸ້ງຕັ້ງແຕ່ນ້ອຍຈົນໃຫຍ່ມາຮອດປັດຈຸບັນນີ້. ນັ້ນແຫຼະ. ສຳລັບທີ່ເປັນໃນຄວາມຊົງຈຳຄືອາຫານລາວແທ້ໆເນາະ ທຸກຄົນອາດຈະແບບຕົກໃຈວ່າ ເອະ ເມນູນີ້ມັນເປັນອາຫານລາວອະ ຕຳໝາກແຕງກັບໄຂ່ຢາງມະ ຕູມ ແຫ່ງອາຫານລາວເລີຍ. ຕຳໝາກແຕງກັບໄຂ່ຢາງໝາກຕູມ. ແມ່ນແລ້ວ ຄອງຈອງກັນຂະໜາດ ທີ່ກອກຸ້ງມັກຍ້ອນວ່າຫຍັງ ລົດຊາດມັນຄົບ ສົ້ມໄດ້ ນົວໄດ້ ກົມກ່ອມໄດ້ ແລ້ວກິນກັບຄວາມນົວຂອງໄຂ່ຕົ້ມຢາງມະຕູມເນາະ. ມາ ນ້ຳລາຍແຕກເລີຍ. ຫິວອີກແລ້ວ ຫິວອີກແລ້ວ. ແຕ່ວ່າຫຼາຍໆຄົນກໍໜ້າຈະມັກເມນູນີ້ເຊັ່ນດຽວກັນເນາະ. ມາ ດຽວ ບາງຄົນເບິ່ງດູ ເຮົາມາລອງເຊັກເບິ່ງວ່າສຸກຫຼືຍັງ ມາ. ໂອ້ ຕອນນີ້ຄືກິ່ນກໍຄືຫອມເຕະດັງເລີຍເນາະ ແລ້ວກໍ ເຂົ້າໜຽວ ເຂົ້າໜຽວ ລໍເບິ່ງຈັກສີໃບຕອງກໍຄືເລີ່ມສຸກໄດ້ແລ້ວ. ເອົາເປັນວ່າທີ່ຕອນນີ້ເຮົາໄປເລີ່ມຈັດຈານກັນເລີຍ. ເຢ້ ທະແດນ ຕອນນີ້ໝົກໜໍ່ໄມ້ໃສ່ໝູສາມຊັ້ນຂອງພວກເຮົານີ້ແລ້ວແລ້ວ. ວ້າວ ຂັ້ນຕອນທີ່ວ່າເຮົານີ້ນະມັກທີ່ສຸດກໍຄືການຊິມ. ແມ່ນແລ້ວ ມາ ເຮົາມາເລີ່ມຕົ້ນຊິມກັນເລີຍ. ດຽວຊິກຸ້ງຕັກ ກໍໃຫ້ໂອເລຕັກ. ໂອເຄ ຕັກໃຫ້ເຂົາ. ທຸກຄົນ ສີສັນກໍຄືເປັນຕາແຊບແຮງເດີທຸກຄົນເດີ. ຕອນນີ້ ມັນກໍຍັງອີກຢູ່ເດີ. ພ້ອມເນາະ. You ready? ໜຶ່ງ ສອງ ສາມ ໄປ. ແຊບ ກົມກ່ອມ. ຫອມແບບ ຫອມໃບຕອງເນາະ. ຫອມໃບຕອງແດ່ ຫອມໃບຂະແຍງແດ່. ເພາະວ່າແຫຼະ ອາຫານລາວມັນທຸກຢ່າງມັນເຂັ້ມຂຸ້ນ ທຸກຢ່າງຈະຊູລົດຂຶ້ນມາໝົດເລີຍ. ກິນເຂົ້າໜຽວ. ມາ ມາ ເອີ ມາລະ ຕ້ອງກິນກັບເຂົ້າໜຽວ. ມາ ຄຳທີສອງ ເຮົາມາເລີ່ມຊິມກັບເຂົ້າໜຽວເລີຍ. ຂໍອະນຸຍາດໃຊ້ມືເລີຍເດີ ບັດນີ້ ມາ ໃຊ້ມືເລີຍ ເຮົາລ້າງມືເລີຍເດີທຸກຄົນ ເຮົາລ້າງມືເລີຍເນາະ. ໜຶ່ງ ສອງ ສາມ ໄປເລີຍ. ອ້າວ ກິນຈິງຈັງເລີຍ. ກິນຈິງຈັງເລີຍ. ມາ ດຽວຂໍສຳພາດເອື້ອຍກອກຸ້ງອີກໜ້ອຍໜຶ່ງກໍແລ້ວກັນເນາະ ມີຄວາມຮູ້ສຶກແນວໃດແດ່ທີ່ວ່າໄດ້ມາຮ່ວມຖ່າຍລາຍການກັບພວກເຮົາ? ຫຼັກໆແມ່ນຕອບຮັບມາໂດຍໄວເລີຍ ຕອນທີ່ມີຄົນຕິດຕໍ່ໄປວ່າ ອຸ້ຍ ມາເຮັດອາຫານລາວເດີ ເພາະວ່າເຮົາບໍ່ຄ່ອຍໄດ້ເຮັດ ແຕ່ມື້ນີ້ກໍໄດ້ມີໂອກາດທີ່ຈະມາເຮັດອາຫານລາວນຳທຸກຄົນ ແຖມຍັງມີເຄື່ອງປຸງທີ່ແຊບ ເຮັດໃຫ້ທຸກຢ່າງແມ່ນເຂົ້າກັນເບິດເລີຍສຳລັບມື້ນີ້. ເຢ້ ແລະຕອນນີ້ກໍຖືໄດ້ວ່າເຮົານັ້ນໄດ້ອີ່ມເອມໄປກັບເມນູແຊບຄົບລົດເນື້ອຕຶງໃຈກັນເປັນທີ່ຮຽບຮ້ອຍແລ້ວ. ແຕ່ວ່າກ່ອນທີ່ເຮົາຈະໄປປິດລາຍການເນາະ ຂໍຢ້ຳກິດຈະກຳດີໆຈາກທາງລາຍການຂອງເຮົາອີກຄັ້ງໜຶ່ງກັນກ່ອນ. ສຳລັບໃຜທີ່ວ່າຢາກຈະໄດ້ຂອງລາງວັນຈາກທາງລາຍການຂອງພວກເຮົາ ເຊິ່ງວ່າຂອງລາງວັນນັ້ນກໍຄືເປັນກິບເຊັດ Limited Edition ນີ້ເລີຍທຸກຄົນ ສວຍໆງາມໆແບບນີ້ເລີຍ ມີສະເພາະໃນລາຍການຂອງພວກເຮົາເທົ່ານັ້ນເດີ. ແລະອີກໜຶ່ງລາງວັນນັ້ນກໍຄືເປັນໝໍ້ຊີ້ນງາມໆຈາກທາງອາຍິໂນໂມໂຕະນັ້ນເອງ. ນີ້ ຢາກໄດ້ແມ່ນບໍ່? ຢາກໄດ້. ກະຕິກາງ່າຍໆເລີຍເນາະ ມີພຽງແຕ່ກົດໄລກົດແຊຄລິບວິດີໂອນີ້ ພ້ອມຕິດແຮຊແທັກ ແຊບຕິດດາວ ນົວຕິດໃຈ ແລ້ວແຄບເຈີໜ້າຈໍນຳມາຄອມເມັນໃຕ້ຄລິບວິດີໂອນີ້ ພ້ອມກັບບອກມາພ້ອມວ່າ ທ່ານມັກເມນູອາຫານລາວເມນູໃດທີ່ສຸດ. ພຽງເທົ່ານີ້ເລີຍ ທ່ານກໍຈະມີສິດລຸ້ນຮັບຂອງລາງວັນຈາກທາງລາຍການຂອງພວກເຮົາ. ເຢ້. ອ່ະ ຕອນນີ້ຢູ່ໃນໄລຍະສຸດທ້າຍຈາກທາງລາຍການ ແລະຢາກໃຫ້ກໍກຸ້ງເນາະ ຝາກຜົນງານກັບທາງລາຍການຂອງພວກເຮົາກັນແດ່. ຂໍອະນຸຍາດຝາກເນາະ ຜົນງານຕ່າງໆທີ່ຈະເກີດຂຶ້ນໃນໄວໆນີ້ ແລ້ວກະຈະລົງທຸກໂຊຊຽວແພລດຟອມ ໂດຍສະເພາະແມ່ນເລື່ອງການຣີວິວ ເປັນຄອມເມີຊຽວ ເປັນຣີວິວສິນຄ້າຕ່າງໆ ແລະຄອນເທັນທີ່ເປັນຄຸນນະພາບ. ສັນຍາວ່າຈະເຮັດຄອນເທັນທີ່ມີຄຸນນະພາບປ່ອຍສູ່ສັງຄົມ. ຝາກນຳແດ່ເດີ. ມື້ນີ້ຕ້ອງຂອບໃຈກັບກໍກຸ້ງຫຼາຍໆ ໃນທີ່ວ່າມາຮ່ວມລາຍການພວກເຮົາ ພວກເຮົາກໍເລີຍມີຂອງຂວັນເລັກໆນ້ອຍໆມອບໃຫ້. ໄດ້ແລ້ວນີ້ເລີຍເນາະ ເປັນກິບເຊັດ Limited Edition ເນາະ ຈາກທາງອາຍິໂນໂມໂຕະ ມອບໃຫ້ເອື້ອຍກໍກຸ້ງເລີຍ. ໄດ້ເລີຍ. ນອກຈາກນັ້ນ ອາມີຍັງມີອາຍິແພນດ້າທີ່ມອບໃຫ້ກໍກຸ້ງເອົາໄປນອນກອດເດີ. ນີ້ນາເນາະ ແລະມື້ນີ້ຕ້ອງຂໍຂອບໃຈກັບມິດຮັກແຟນລາຍການທີ່ຕິດຕາມລາຍການແຊບຕິດດາວ ນົວຕິດໃຈ ກັບແປ້ງນົວກາຖ້ວຍແດງ ອາຍິໂນໂມໂຕະ ຕັ້ງແຕ່ຕົ້ນຈົນຈົບເດີ. ແຕ່ວ່າ EP ຕໍ່ໄປນີ້ ເຮົາຈະມາລຸ້ນກັນເບິ່ງວ່າ ເມນູອາຫານລາວເມນູໃດທີ່ພວກເຮົາຈະເຮັດ ແລະແຂກຮັບເຊີນຂອງພວກເຮົາຈະແມ່ນຜູ້ໃດ ຖ້າຕິດຕາມເດີ. ແລະຢ່າລືມເນາະ ກົດໄລກົດແຊລາຍການຂອງພວກເຮົາແດ່ເນາະ ແລ້ວກໍສາມາດຕິດຕາມຄອນເທັນຂອງທາງອາຍິໂນໂມໂຕະໄດ້ ຜ່ານທາງເຟສບຸກແຟນເພຈ ອາຍິໂນໂມໂຕະລາວເດີ. ສຳລັບມື້ນີ້ພວກເຮົາສາມຄົນຂໍຕົວລາໄປກ່ອນ. ສະບາຍດີ.